ສະບາຍດີວັນອາທິດທຸກຄົນ. ມື້ນີ້ເອົາວິທີເຮັດສົ້ມກະດູກຂ້າງໝູມາຝາກທຸກຄົນ. ສູດນີ້ໃສ່ກະດູກຂ້າງໝູມີແຕ່ 1 ກິໂລ ສຳລັບຜູ້ທີ່ວ່າຢາກຮຽນເຮັດ. ກ່ອນອື່ນໝົດເຮົາກໍເອົາເຂົ້າເນາະ ເຂົ້າຫັ້ນມາລ້າງ ສະເດັດນ້ຳມ້ຽນ ແລ້ວກໍຕັດກະດູກຂ້າງ ແລ້ວກໍໄປລ້າງປະມານສອງສາມນ້ຳ. ລ້າງແລ້ວ ແລ້ວເຮົາກໍເອົາສະເດັດນ້ຳໄວ້. ໃນລະຫວ່າງທີ່ເຮົາຖ້າໝູແລ້ວກໍເຂົ້າສະເດັດນ້ຳ ກໍເອົາກະທຽມກັບພິກໄທມາຕຳ, ຕຳພໍຫຍາບໆກໍໄດ້ ບໍ່ຕ້ອງໃຫ້ມັນແຫຼກຫຼາຍກໍໄດ້. ພໍໝູສະເດັດນ້ຳແລ້ວກໍເອົາມາຄັ້ນເລີຍ. ບາດນີ້ເອົາເຄື່ອງທີ່ເຮົາຕຳໄວ້ຫັ້ນລົງ. ເກືອ ທີ່ຂ້ອຍໃສ່ໃຫ້ແມ່ນເກືອທຳມະດາເດີ ບໍ່ແມ່ນເກືອໄອໂອດີນ. ໂອເຄ ມາກຽມເຄື່ອງປຸງຄັ້ນ. ຂ້ອຍໃສ່ເກືອໜຶ່ງບ່ວງຕັກກິນ, ນ້ຳຕານແປ້ງນົວຢ່າງລະໜຶ່ງບ່ວງກາເຟ ແລ້ວກໍເຂົ້າໜຽວໜຶ່ງຖ້ວຍ. ຄັ້ນໄປປະມານ 10 ນາທີ ຫຼືວ່າຈົນມັນໜຽວຫັ້ນນະ, ແບບວ່າເຮົາຄັ້ນໃນມື ມັນໜຽວໃນມື. ພໍໄດ້ແລ້ວກໍເອົາໄປໃສ່ຖົງຊິບລັອກມ້ຽນ. ພະຍາຍາມຮີດລົມອອກໃຫ້ມັນເບິດ. ຖ້າມັນບໍ່ເບິດອີ່ຫຼີກໍປະໜ້ອຍໜຶ່ງກໍບໍ່ເປັນຫຍັງເນາະ. ແລ້ວກໍເອົາຢາງມາມັດມ້ຽນ. ຂ້ອຍມັດສາມຂໍ້. ແລ້ວກໍເອົາໃສ່ກັບມ້ຽນ. ໃຜບໍ່ມີກັບກໍໃສ່ໝໍ້ກໍໄດ້ເດີ, ປິດຝາໝໍ້ມ້ຽນ. ແລ້ວກໍປະໄວ້ປະມານ 3 ມື້ກໍໄດ້ກິນແລ້ວ. 3 ມື້ຜ່ານໄປແລ້ວ ເຫັນບໍ່? ມັນເປັນນ້ຳອອກມາຈັ່ງຊີ້ ສະແດງວ່າໄດ້ລະ. ມາໄຂລອງເບິ່ງ. ເດ້ ແດງງາມບໍ່ທຸກຄົນ? ໄປ ເອົາໄປປີ້ງກ່ອນເດີ. ຮຽບຮ້ອຍແລ້ວ ຂໍຊິມກ່ອນ. ຫອມກະທຽມ ຫອມພິກໄທ ແຊບ. ລອງເຮັດເບິ່ງເດີທຸກຄົນ.